ຫາຍ ອາດສະພັງທອງ ສີພັນດອນ ປະທານສະພາປະຊາຊົນນະຄອນຫຼວງວຽງຈັນ ເຂົ້າຢ້ຽມຄຳນັບເລຂາທິການໃຫຍ່ພັກຄອມມູນິດຫວຽດນາມ ວັນທີ 12 ພຶດສະພາ 2026 ຢູ່ຫ້ອງວ່າການສູນກາງພັກ ສສ ຫວຽດນາມ. ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນແຫ່ງ ສປປ ລາວ ພ້ອມຄະນະ ເຂົ້າຢ້ຽມຄຳນັບສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໃນໂອກາດທີ່ນຳພາຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສສ ຫວຽດນາມ ລະຫວ່າງວັນທີ 11 ຫາ 16 ພຶດສະພາ 2026. ໂອກາດນີ້ ສະຫາຍ ໂຕເລິມ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ອາດສະພັງທອງ ສີພັນດອນ ແລະ ຄະນະຢູ່ ສສ ຫວຽດນາມ ໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ອາດສະພັງທອງ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງລາຍງານຈຸດປະສົງການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສສ ຫວຽດນາມ ໃນຄັ້ງນີ້ ເພື່ອແນໃສ່ເພີ່ມທະວີສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກໍຄືອົງຄະນະພັກນະຄອນຫຼວງວຽງຈັນ ແລະ ອົງຄະນະພັກຂອງນະຄອນຫຼວງຮ່າໂນ້ຍ, ແຂວງແຄງຮົວ ແລະ ນະຄອນໂຮຈິມິງ, ແນໃສ່ຊຸກຍູ້ ແລະ ເປີດກວ້າງສາຍພົວພັນຮ່ວມມືແບບຮອບດ້ານ ລະຫວ່າງນະຄອນຫຼວງວຽງຈັນ ແລະ ບັນດານະຄອນ, ແຂວງຂອງ ສສ ຫວຽດນາມ ໃນໄລຍະໃໝ່ ໃຫ້ກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຕົວຈິງ. ໃນວັນດຽວກັນ, ສະຫາຍ ອາດສະພັງທອງ ສີພັນດອນ ພ້ອມຄະນະ ຍັງໄດ້ເຂົ້າຢ້ຽມຄຳນັບສະຫາຍ ຟາມ ຢາຕຸກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ຢູ່ສຳນັກງານນາຍົກລັດຖະມົນຕີ ສສ ຫວຽດນາມ ແລະ ເຂົ້າວາງພວງມາລາຢູ່ສຸສານປະທານໂຮຈິມິງ ເພື່ອສະແດງຄວາມເຄົາລົບ ແລະ ຮູ້ບຸນຄຸນຕໍ່ບັນດານັກຮົບປະຕິວັດທີ່ເສຍສະຫຼະເລືອດເນື້ອໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືຄຸນງາມຄວາມດີຂອງປະທານໂຮຈິມິງ, ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມ.